ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເວລານີ້ໄດ້ເກີດມີການປະທ້ວງຂອງຊາວກະສິກອນຝຣັ່ງເສດຄັ້ງໃຫຍ່ຢູ່ທີ່ປະເທດຝຣັ່ງເສດ. ສ່ວນວ່າສາເຫດຂອງການປະທ້ວງນັ້ນ ກໍເກີດມາຈາກຄວາມບໍ່ພໍໃຈຂອງປະຊາຊົນທີ່ມີຕໍ່ລັດຖະບານມາຄອງ, ລັດຖະບານທີ່ເປັນຂີ້ຂ້າຂອງຊົນຊາດຢິວນັ້ນເອງ. ໂດຍສະເພາະຊາວກະສິກອນເຫຼົ່ານີ້ໄດ້ມີຄວາມຄຽດແຄ້ນ ແລະ ເຫຼືອອົດເຫຼືອທົນຕໍ່ການກະທຳຂອງລັດຖະບານຕົນເອງ. ສາເຫດຫຼັກກໍແມ່ນເກີດມາຈາກການທີ່ຟາມລ້ຽງງົວຕ່າງໆໃນປະເທດຝຣັ່ງເສດນັ້ນເກີດພະຍາດລະບາດຢ່າງກວ້າງຂວາງ, ເຮັດໃຫ້ງົວຄວາຍຕາຍເປັນຈຳນວນມະຫາສານ. ແທນທີ່ລັດຖະບານຝຣັ່ງເສດຈະຫາທາງແກ້ໄຂ ແລະ ຊ່ວຍເຫຼືອຊາວກະເສດຕະກອນທີ່ໄດ້ຮັບຜົນກະທົບນັ້ນ, ໂດຍສະເພາະລັດຖະບານຝຣັ່ງເສດນັ້ນ ຄວນນຳເອົາວັກຊີນປ້ອງກັນພະຍາດສັດມາສັກໃຫ້ສັດຂອງເຈົ້າຂອງຟາມເຫຼົ່ານີ້. ແຕ່ມາຄອງກັບບໍ່ເຮັດ, ກັບສັ່ງໃຫ້ຂ້າງົວຄວາຍຫຼາຍໝື່ນໂຕໃນຫຼາຍໆຟາມຖິ້ມໃນຂອບເຂດທົ່ວປະເທດ, ໂດຍທີ່ເຈົ້າຂອງຟາມເຫຼົ່ານັ້ນບໍ່ໄດ້ຮັບຄ່າຊົດເຊີຍໃດໆທັງສິ້ນ. ເມື່ອເຫດການມັນເປັນແນວນັ້ນ, ຈຶ່ງເຮັດໃຫ້ຊາວກະເສດຕະກອນ, ໂດຍສະເພາະຜູ້ລ້ຽງງົວຄວາຍນັ້ນ ເກີດຄວາມບໍ່ພໍໃຈຕໍ່ການກະທຳຂອງລັດຖະບານຕົນເອງ. ພວກເຂົາເຫຼົ່ານີ້ໄດ້ມີຄວາມຄຽດແຄ້ນຕໍ່ລັດຖະບານຂອງຕົນເປັນຢ່າງຍິ່ງ. ຍິ່ງໄປກວ່ານັ້ນ, ກຸ່ມຜູ້ປະທ້ວງກໍຍັງໄດ້ກ່າວຫາໃຫ້ລັດຖະບານມາຄອງວ່າເປັນຫ່ວງນຳແຕ່ປະຊາຊົນ ຫຼືວ່າເປັນຫ່ວງນຳແຕ່ຊາດອື່ນ. ເງິນທີ່ມີ ຫຼືວ່າເງິນພາສີຂອງປະຊາຊົນຊາວຝຣັ່ງເສດນັ້ນ, ລັດຖະບານຝຣັ່ງເສດກັບນຳເອົາໄປຊ່ວຍເຫຼືອຢູເຄຣນໝົດ. ເວລາປະຊາຊົນຂອງຕົນເອງໄດ້ຮັບຄວາມເດືອດຮ້ອນ, ພັດປະປ່ອຍໃຫ້ອົດຕາຍ. ເພາະສະນັ້ນ, ກະເສດຕະກອນເຫຼົ່ານີ້ຈຶ່ງໄດ້ລວມໂຕກັນປະທ້ວງລັດຖະບານຂອງຕົນເອງ, ໂດຍການລວມໂຕກັນຂັບລົດໄຖອອກມາບົນທ້ອງຖະໜົນ. ທັງນີ້ກໍມີຈຸດປະສົງເພື່ອຕໍ່ຕ້ານ ຫຼືວ່າເພື່ອປະທ້ວງລັດຖະບານຂອງພວກເຂົານັ້ນເອງ. ພວກເຂົາໄດ້ຂົນເອົາຂີ້ງົວທີ່ປຽກໄປຖອກໃສ່ໜ້າສຳນັກງານປົກຄອງແຂວງຂອງແຕ່ລະແຂວງ, ຂົນເອົາຢາງລໍ້ລົດມາກອງໜ້າທຳນຽບລັດຖະບານ ແລ້ວເອົາໄຟຈູດ, ພົ່ນເລືອດງົວໃສ່ກຳແພງທຳນຽບລັດຖະບານ ແລະ ກຳແພງສຳນັກງານປົກຄອງແຕ່ລະແຂວງ, ເຊິ່ງເປັນສັນຍະລັກຂອງການລະບາຍຄວາມຄຽດແຄ້ນຂອງພວກເຂົາທີ່ມີຕໍ່ລັດຖະບານຂອງພວກເຂົານັ້ນເອງ. ເຮັດໃຫ້ມາຮອດເວລານີ້ທົ່ວປະເທດຝຣັ່ງເສດ, ໂດຍສະເພາະແມ່ນຢູ່ນະຄອນຫຼວງປາຣີສນັ້ນ, ໄດ້ມີການກໍ່ຈະລາຈົນຄັ້ງໃຫຍ່ ແລະ ເຮັດໃຫ້ສະຖຽນລະພາບຂອງລັດຖະບານມາຄອງນັ້ນຖືກສັ່ນຄອນ. ສຳລັບເຫດການປະທ້ວງໃນປະເທດຝຣັ່ງເສດຄັ້ງນີ້, ຜູ້ປະທ້ວງກໍໄດ້ຮ້ອງໂຮໂທດໃສ່ກັນ, ກວັກມືເອົາຜູ້ນຳປະເທດຣັດເຊຍ, ນັ້ນກໍຄືທ່ານວລາດີເມຍ ປູຕິນ ມາປົກຄອງປະເທດຝຣັ່ງເສດແທນມາຄອງ. ພວກເຂົາຄິດວ່າໜ້າຈະເປັນການດີກວ່າມາຄອງປົກຄອງຢູ່ໃນເວລານີ້ ແລະ ກໍໄດ້ມີນັກວິຊາການທາງດ້ານການເມືອງຫຼາຍທ່ານໄດ້ອອກມາໃຫ້ທັດສະນະວ່າ ການປະທ້ວງໃນປະເທດຝຣັ່ງເສດຄັ້ງນີ້ ຄິດວ່າໜ້າຈະບໍ່ຈົບລົງແບບງ່າຍໆຢ່າງແນ່ນອນທ່ານຜູ້ຊົມ, ເພາະວ່າມັນເກີດຂຶ້ນຈາກຄວາມບໍ່ພໍໃຈຂອງປະຊາຊົນທີ່ມີຕໍ່ການບໍລິຫານຈັດການ ຫຼືວ່າການປົກຄອງປະເທດຂອງລັດຖະບານປະເທດຝຣັ່ງເສດນັ້ນເອງ. ສ່ວນວ່າສະຖານະການຄວາມຄືບໜ້າການປະທ້ວງໃນຝຣັ່ງເສດຈະມີຄວາມຄືບໜ້າ ຫຼືວ່າພັດທະນາໄປໃນທິດທາງໃດນັ້ນ, ຂ້າພະເຈົ້າຈະນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນໂອກາດໜ້າ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.